ກຽດທີ່ເຄົາລົບ ແລະ ຮັກແພງທຸກໆທ່ານ. ມື້ນີ້ພວກເຮົາໄດ້ມາເຕົ້າໂຮມຢູ່ໃນສະຖານທີ່ນີ້ ກໍເພື່ອໄວ້ອາໄລຄັ້ງສຸດທ້າຍແດ່ດວງວິນຍານຂອງຍາແມ່ແກ້ວ ປະວົງເມືອງຄຳ ບຸນລືໄຕ ທີ່ໄດ້ຈາກພວກເຮົາໄປຢ່າງບໍ່ມີວັນຈະຫວນຄືນມາອີກແລ້ວ ໃນວັນທີ 4 ພຶດສະພາ 2026 ທີ່ຜ່ານມານີ້ເອງ, ຮວມອາຍຸສັງຂານທັງໝົດໄດ້ 89 ປີ. ໃນນາມຄອບຄົວປະວົງເມືອງຄຳ ບຸນລືໄຕ ພັນທະລັງສີ ແລະ ສິງວົງສາ ພ້ອມດ້ວຍລູກໆຫຼານໆ ແລະ ພີ່ນ້ອງທຸກທົ່ວໜ້າ, ພວກຂ້າພະເຈົ້າຂໍສະແດງຄວາມຂອບຄຸນ ຄວາມຂອບໃຈຢ່າງຖ້ວມທົ້ນມາຍັງທຸກໆທ່ານທີ່ໄດ້ເສຍສະຫຼະເວລາອັນມີຄ່າຂອງພວກທ່ານ ມາຮ່ວມໄວ້ອາໄລຄັ້ງສຸດທ້າຍນີ້ ແລະ ຊ່ວຍແບ່ງເບົາຄວາມໂສກເສົ້າເສຍໃຈຂອງພວກຂ້າພະເຈົ້າໃນຂະນະນີ້. ທ່ານຜູ້ມີກຽດທີ່ເຄົາລົບ, ຂໍໃຫ້ພວກທ່ານຈົ່ງໝັ້ນໃຈວ່າ ພວກຂ້າພະເຈົ້າຈະຈົດຈຳຄຸນຄວາມງາມຄວາມດີ, ຄວາມຮັກຄວາມແພງ, ຄວາມເອື້ອອາລີໄມຕີຈິດຂອງພວກທ່ານໃນຄັ້ງນີ້ໄວ້ຕະຫຼອດການນານ. ເພື່ອເປັນການຕອບແທນ, ພວກຂ້າພະເຈົ້າຈຶ່ງຂໍວິງວອນຄຸນພະລັດຕະນະໄຕ ແລະ ສິ່ງສັກສິດທັງຫຼາຍທັງປວງ ຈົ່ງໄດ້ດົນບັນດານໃຫ້ພວກທ່ານຈົ່ງປະສົບແຕ່ຄວາມສຸກ, ຄວາມຈະເລີນ, ຄິດອັນໃດກໍຂໍໃຫ້ໄດ້ສົມມັກສົມປາດຖະໜາດ້ວຍເທີ້ນ. ທ່ານຜູ້ມີກຽດທີ່ເຄົາລົບ, ນັບວ່າເປັນການສູນເສຍອັນຍິ່ງໃຫຍ່ອັນໜຶ່ງສຳລັບພວກຂ້າພະເຈົ້າ. ເພາະຍາແມ່ແກ້ວ ບຸນລືໄຕ ປະວົງວຽງຄຳ ເປັນຜູ້ມີຄວາມສຳຄັນຍິ່ງຜູ້ໜຶ່ງໃນຄອບຄົວຂອງພວກຂ້າພະເຈົ້າ. ເພິ່ນເປັນຜູ້ໜຶ່ງທີ່ພວກຂ້າພະເຈົ້າເຄົາລົບນັບຖື ເພາະເພິ່ນເປັນຜູ້ມີບຸນຄຸນ, ເປັນຕົວຢ່າງທີ່ດີໃນການເບິ່ງແຍງຊ່ວຍເຫຼືອລູກໆຫຼານໆ, ໃຫ້ຄວາມອົບອຸ່ນແກ່ຄອບຄົວ ແລະ ຍາດພີ່ນ້ອງ, ຕະຫຼອດໃຫ້ຄວາມສຳຄັນແກ່ສັງຄົມ ແລະ ພະພຸດທະສາສະໜາ ໂດຍບໍ່ໄດ້ຄິດເອົາຜົນຕອບແທນໃດໆທັງສິ້ນ. ຍາແມ່ແກ້ວ ບຸນລືໄຕ ປະວົງວຽງຄຳ ເກີດເມື່ອວັນທີ 20 ພຶດສະພາ 1936 ທີ່ເມືອງຊຳໃຕ້ ແຂວງຫົວພັນ. ເປັນລູກສາວກົກຂອງຍາພໍ່ເຈົ້າເມືອງຊຽງທູນ ແລະ ຍາແມ່ຄຳຜິວ. ມີອ້າຍນ້ອງຮ່ວມທ້ອງດຽວກັນສີ່ຄົນ, ຊາຍສອງ ຍິງສອງ. ດ້ານຄອບຄົວໄດ້ແຕ່ງງານກັບພັນເອກ ຄຳຫົງ ປະວົງວຽງຄຳ ໃນເດືອນພຶດສະພາ 1956 ທີ່ເມືອງໂພນໂຮງ ແຂວງວຽງຈັນ ແລະ ໄດ້ຄອງເຮືອນມາດ້ວຍກັນໃນອຸດົມຄະຕິຜົວດຽວເມຍດຽວຈົນເຖົ້າຊົ່ວຊີວາ. ໄດ້ລູກເຕົ້ານຳກັນທັງໝົດແປດຄົນ, ຊາຍຫົກ ຍິງສອງ, ຫຼານ 15 ຄົນ ແລະ ເຫຼນສີ່ຄົນ. ໃນປີ 1976 ຍ້ອນມີຄວາມຫຍຸ້ງຍາກນານາປະການຈາກການປ່ຽນແປງລະບອບການປົກຄອງໃໝ່ທົ່ວພະລາຊະອານາຈັກລາວ, ຄູ່ຜົວເມຍ ແລະ ລູກທັງແປດຄົນຈຶ່ງໄດ້ຕັດສິນໃຈຫຼົບໜີຈາກປະເທດລາວ ມາອາໄສຢູ່ປະເທດຝຣັ່ງເສດ ຕັ້ງແຕ່ນັ້ນເປັນຕົ້ນມາຈົນເຖິງທຸກວັນນີ້. ທ່ານຜູ້ມີກຽດທີ່ເຄົາລົບ, ເປັນທີ່ຮັບຮູ້ຢ່າງກວ້າງຂວາງແລ້ວວ່າ ຍາແມ່ແກ້ວ ບຸນລືໄຕ ປະວົງວຽງຄຳ ເປັນຄົນມີນ້ຳໃຈເອື້ອເຟື້ອເຜື່ອແຜ່, ຊື່ສັດສຸດຈະລິດຕໍ່ສາມີ, ຮັກລູກຮັກຫຼານ, ຮັກພີ່ຮັກນ້ອງ, ຮັກໝູ່ຮັກກອງ, ມີຄວາມເຫຼື້ອມໃສໃນພະພຸດທະສາສະໜາ, ໂດຍສະເພາະເປັນຄົນຍິ້ມແຍ້ມແຈ່ມໃສໃນທຸກກໍລະນີ, ບໍ່ເຄີຍດ່າວ່າສຽດສີໃຜໆທັງນັ້ນ, ຈະເປັນສາມີ ຫຼື ລູກໆກໍຕາມ. ດັ່ງນັ້ນ ເພິ່ນຈຶ່ງເປັນຜູ້ໜຶ່ງທີ່ສັງຄົມຮັບຮູ້ກັນຢ່າງກວ້າງຂວາງ. ຍາປ້າແກ້ວທີ່ຮັກແພງ, ໃນວັນອັນລາພາຈາກຄັ້ງສຸດທ້າຍນີ້, ນອກເໜືອຈາກຄວາມໂສກເສົ້າສະຫຼົດໃຈ, ນອກເໜືອຈາກຄວາມຫ່ວງບຸນຄຸນ, ນ້ອງເອງ ພ້ອມດ້ວຍລູກຫຼານ ຕະຫຼອດເຖິງຍາດພີ່ນ້ອງທຸກທົ່ວໜ້າ ຈະຂໍຈົດຈຳຄວາມງາມຄວາມດີຂອງເຈົ້າໄວ້ຕະຫຼອດກາລະນານ. ມັນເຖິງເວລາແລ້ວທີ່ຍ່າປ້າຄວນຈະໄດ້ຮັບສິ່ງຕອບແທນຢ່າງຄຸ້ມຄ່າ. ດັ່ງນັ້ນ ນ້ອງເອງພ້ອມດ້ວຍທຸກຄົນໃນຄອບຄົວ ຕະຫຼອດເຖິງທ່ານຜູ້ມີກຽດທຸກໆທ່ານໃນທີ່ນີ້ ຈຶ່ງອະທິຖານຂໍໃຫ້ດວງວິນຍານຂອງຍ່າປ້າຈົ່ງໄປສູ່ສຸຄະຕິພົບ ໄປຮັບເອົາຜົນບຸນກຸສົນທີ່ຍ່າປ້າໄດ້ສ້າງໄວ້ເປັນຢ່າງດີບົນສະຫວັນຊັ້ນຟ້ານັ້ນເທີ້ນ.